ສີລິສາ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ອາຍຸ ວັນໂນ ສຸຂັງ ພະລັງ. ຫຼັງຈາກໃສ່ບາດແລ້ວກໍຢ່າລືມຍົກໂທລະສັບມາຖ່າຍຮູບເຊລຟີໄວ້ເດີ ເປັນທີ່ລະນຶກວ່າຄັ້ງໜຶ່ງໄດ້ໃສ່ບາດ ບໍ່ແມ່ນຄັ້ງໜຶ່ງໄດ້ໃສ່ບາດ ຄັ້ງໜຶ່ງໄດ້ພົບພະຫຼາຍອົງເນາະ 30 ອົງ ທັງໃນຕົວນ້ອຍແດ່ ມາພ້ອມກັບຄວາມໜາວເຢັນ ເຖິງຈະໜາວພຽງໃດ ແຕ່ໃຈຍັງຮ້ອນອຸ່ນ ກໍເລີຍໄດ້ພ້ອມພຽງແຮງໜ້າກັນໃສ່ບາດມາດ້ວຍກັນເທົ່າໃດ. ອ້າຍຈົວກະຖ້າລາບໂອກາດທີ່ພວກເຮົາຈະໄດ້ໃສ່ບາດ ບ້ານ ນາຕອຍເນາະ ໃຫ້ພະສົງຈຳນວນ 30 ອົງ ຫຼືວ່າຫຼາຍຮູບ ກໍຖືວ່າເປັນໂອກາດທີ່ຫາໄດ້ຍາກເນາະ ທີ່ເຮົາໄດ້ມາພົບມາພໍ້ ກໍຖືວ່າເປັນໂອກາດດີ ທີ່ພວກເຮົາຊາວພຸດ ແລະ ສຳລັບຜູ້ທີ່ກຽມເຄື່ອງເຂົ້າຂອງ ສຳລັບຕາກ້ອງກໍຖ່າຍຮູບໄປເດີ ແຕ່ສຳລັບຂ້າພະເຈົ້າແລ້ວຄາແລ້ວ ຄາຖືໄມ້ເລີຍບໍ່ໄດ້ຖ່າຍຮູບ ແຕ່ປົກກະຕິເພິ່ນວ່າ ອັນນັ້ນຖືໄມ້ໄຟສ່ອງໜ້າ ມື້ນີ້ຖືໄມ້ລົມພັດເຢັນໆ ມື້ນີ້ ໃສ່ບາດໄປ ທຳບຸນຮ່ວມຊາດ ຕັກບາດຮ່ວມຂັນ ຜູ້ທີ່ເຮັດບຸນມື້ນີ້ໃຫ້ມີໃຫ້ໂຊກ ມີໂຊກມີໝານ ມີລ່ຳມີລວຍເດີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນນຶກສູ່ສະຫວັນຈົນສິ້ນ ຊິຫາກິນທັງຕົກກາ ທຳນາໃຫ້ລວຍໃຫຍ່ ຊິຫາກິນທັງລ້ຽງເປັດລ້ຽງໄກ່ ປູກໝາກແຕງໝາກກ້ວຍໃຫ້ລວຍຂຶ້ນລື່ນພະຍາ ຊິຫາກິນທັງພໍ່ຄ້າແມ່ຄ້າ ຕັ້ງຮ້ານໃຫຍ່ຂາຍຂອງ ຜູ້ ເຮົາຂຽນ ມາພີ້ ບໍ່ໃສ່ ບໍ່ໃສ່ ຄາກ້ອງ. ບໍ່ໃສ່ ຕິງ ແມ່ຫຼາ ຂັບປ້ອນແມ່ລູກ. ເຮົາຕື່ນບໍ່ທັນນີ້ດາເນາະ ທັນຢູ່ເນາະ. ແມ່ນຊາວບ້ານເນາະ ຍາດໂຍມ ບ້ານນາປາງ ບ້ານສົບເປງ ບ້ານນາປາງ ບ້ານສົບເປງ ອອກມາໃສ່ບາດ ຕ້ອນຮັບພໍ່ແມ່ຄູບາອາຈານ. ໂອ້ ວັດດີວ່າ. ຊາວບ້ານມາໃສ່ບາດແມ່ຄູບາອາຈານ ພະສົງສາມະເນນ. ສາທຸ ພາບາດປະໄປເບື້ອງນີ້ ຈັກໜ້ອຍເວລາຈັບນະ ບໍ່ໃສ່ເບື້ອງນັ້ນ ມັນບັງເພິ່ນເດ້ ຈັບມັນຖືກເບື້ອງ. ກັບໂລດ ວິປັດສະນາກຳມະຖານຕ້ອງໃຊ້ຂະໜາດນັ້ນ ໂດຍ ເພາະວ່າເອົາມາແລ້ວ ເພິ່ນເອົາມາ piṇḍapātaṃ paṭisevāmi. Nevo davāya na madāya na maṇḍanāya na vibhūsanāya, yāvadeva imassa kāyassa ṭhitiyā yāpanāya rogāti. ສາທຸ. ນ້ອມນຳໂຄສະນາອາຫານພາຍຫຼັງພະພິກຂຸສົງສາມະເນນ ຜູ້ປະພຶດພົມມະຈັນໄດ້ພິຈາລະນາແລ້ວ ທີ່ເຫຼືອຈາກການພິຈາລະນາຂອງພະສົງສາມະເນນ ກໍຂໍມອບຄືນໃຫ້ສັດທາສາທຸຊົນທຸກທ່ານທຸກຄົນເອົາໄປບໍລິໂພກ ແລະ ໃຫ້ເປັນບາບເປັນກຳ ໃຫ້ມີແຕ່ຄວາມສຸກຄວາມຈະເລີນທຸກຄົນດ້ວຍ. ອາຫານພາຍຫຼັງພະສົງສາມະເນນເພິ່ນພິຈາລະນາແລ້ວ ກໍຕັກເຂົ້າໄດ້ເລີຍເດີ ແລ້ວເຮົາກໍນັ່ງກັນເລີຍ. ລູກເນນເຮົາກໍມີຄວາມເປັນກ້ອງເປັນກ້ອງເດີ. ເອົາຫຼາຍເທົ່າໃດ? ເອົາ ຕາມທີ່ເບີຄັບ ຈັບໃຫ້ເພິ່ນນຳກໍໄດ້ ເພາະວ່າມັນໄກ ເພິ່ນຍິ້ວບໍ່ເຖິງ ນ້ອຍໆ ບໍ່ເຖິງເນາະ ເພິ່ນນຳກໍໄດ້ ເປັນຫຍັງເດີ. ຕົວໃດບໍ່ເຖິງແລ້ວໃຫ້ຕັ້ງໃຫ້ ນີ້.